ພີ່ນ້ອງເອີຍ ໄປ ຍ່າງເບິ່ງພີ້ກ່ອນ. ໂອ້ ອັນນີ້ ຢູ່ລຸ່ມກໍມີ. ໂດຍ ດຽວເອົາເບິ່ງທາງເທິງພີ້ກ່ອນ. ອັນນ່າ ອັນນີ້ມີເຈົ້າພາບແລ້ວບໍ່ ໂຕໃຫຍ່ນີ້? ໂຕນີ້ມີສັດທາແລ້ວ. ມີສັດທາແລ້ວເນາະ. ອັນນີ້ ແມັດ 10 ຢູ່ແຂວງສາລະວັນ. ຍາວແມັດ 90. ໜ້າແມັດ 10 ໂຕນີ້ເນາະ. ໂດຍ ມີແຕ່ເຈາະຮຽບຮ້ອຍແລ້ວ. ທີ່ເຈົ້າວ່າ 60,000 ຫັ້ນບໍ່? ໂດຍ. ໂອ້ຍ ນີ້ຄົນລະຢ່າງກັນເລີຍນີ້. ໃນນາມທີ່ເປັນຄົນສ້າງ ຢາກໃຫ້ຕົບໃຫ້ລອງໃຫ້ເບິ່ງແດ່. ອັນນີ້ມີແຕ່ເຮັດຊື່ໆ ຕົບບໍ່ເປັນ. ໂອ້ຍ ບໍ່ໄດ້ເດ້ນີ້ ຕ້ອງຕົບເປັນເດ້. ໂຕນີ້ລາ ບໍ່ໄດ້ເປັນໃດ ກອງແຕ່ລະໜ່ວຍນີ້ຕົບບໍ່ໄດ້ເປັນ. ໂອ້ ມີຫຼາຍໜ່ວຍຫຼາຍຂະໜາດແທ້ນີ້ເນາະ. ຕາມທຸກໄຊເລີຍນີ້. ມີພ້ອມສົ່ງເດ້ນີ້ ພີ່ນ້ອງເອີຍເນາະ. ຖືວ່າລວດລາຍນີ້ກະງາມເນາະ ຖືວ່າງາມເປັນເອກະລັກ ສຳລັບທາງກອງເພນ ແລ້ວກະເປັນສັນຍະລັກໃນທາງພະພຸດທະສາສະໜາເຮົາ ພີ່ນ້ອງເນາະ. ເອົາເນາະ ກໍຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເດີເນາະ. ມື້ນີ້ກະເດີນທາງມາຢູ່ທີ່ບ້ານ ຈັກແມ່ນບ້ານຫຍັງລະພີ່ນ້ອງເອີຍ ທາງແວ່ມາທາດໂພນ ໄປຂຶ້ນກັບເມືອງຈຳພອນນີ້ແຫຼະພີ່ນ້ອງເນາະ. ພໍດີວ່າມື້ນີ້ກະມາໃນນາມຈຸດປະສົງຂອງທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ຫຼືວ່າທາງເອື້ອຍຈັນເພັງ ພົມພັກດີເນາະ ທີ່ວ່າລ່າສຸດນີ້ທາງບໍ່ຊຽງນີ້ເປັນສະພານບຸນນີ້ ທາງເອື້ອຍເພິ່ນນີ້ມອບເປັນວັດຖຸ ເປັນປູນເນາະ ປູນແດງຈຳນວນ 5 ໂຕນ ຢູ່ທີ່ວັດພູກວາງເນາະພີ່ນ້ອງເນາະ. ມື້ນີ້ກະເດີນທາງມານີ້ ກະນີ້ແຫຼະພີ່ນ້ອງເນາະ ທາງເອື້ອຍເພິ່ນພ້ອມຄອບຄົວ ຢາກເປັນເຈົ້າພາບທາງກອງເຮົານີ້ແຫຼະພີ່ນ້ອງເນາະ. ຕອນນີ້ເຮົາກໍມາຮອດຈອດເຖິງນີ້ ດຽວເຮົາໄປພູດຄຸຍ ແລ້ວກະຖາມລາຄານຳກັນເນາະ ວ່າຊິຂະໜາດໃດ ລາຄາເທົ່າໃດ ປະມານເທົ່າໃດເນາະ. ອັນນີ້ດຽວໃຫ້ທາງເອື້ອຍກັບທາງອັນພ້ອມຄອບຄົວເນາະ ໃຫ້ຕັດສິນໃຈເບິ່ງນຳກັນພີ່ນ້ອງ. ດຽວເຮົາຊິຖາມເບິ່ງວ່າລາຄາເທົ່າໃດເນາະ. ເພາະວ່າທາງເອື້ອຍເພິ່ນຢາກເປັນເຈົ້າພາບເຈົ້າສັດທາທາງວັດພູກວາງ ຢູ່ທາງບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ເດີນທາງມາກັບທາງແມ່ນ້ອງເປວມື້ນີ້ກັບພີ່ນ້ອງເນາະ 13 ແລ້ວເນາະ ມື້ອື່ນ 14 ກຸມພາ. ໂອ້ຍ ພີ່ນ້ອງ ຕາຍຄັກບາດນີ້ເນາະ. ຈັກຊິແມ່ນຫຍັງໄດ໋ ຂ້ອຍກໍຍິນຕາມເພິ່ນເວົ້າຊື່ໆ ຕາຍຊື່ໆ. ເອົາ ເອົາແຫຼະເນາະ ດຽວເຮົາລົງໄປພູດໄປຄຸຍກັບທາງເຈົ້າຂອງເນາະ ພີ່ນ້ອງເນາະ ເບິ່ງລາຄານຳກັນວ່າຊິເທົ່າໃດເນາະ. ອ່ະ ດຽວຈັ່ງວ່າກັນ ໄດ້ບໍ່? ໂອເຄ ໂອ້ ມີອັນນີ້ ນ້ຳນີ້ນຳ ອັນນີ້ເນາະ ອາກາດຮ້ອນນີ້ຂາຍດີເດ້ນີ້ເນາະ. ໂດຍ ໂອ້ ຄິວ ອັນນີ້ເນາະ ກິນຕຳບັກຫຸ່ງເດີ ຕຳບັກຫຸ່ງ ບັກຫຸ່ງສຸກອັນນີ້ເນາະ. ໂອ້ ໂດຍ ອັນທາງອັນເຈົ້າຂອງນີ້ເດ້ ທາງເອື້ອຍບໍ່? ບໍ່ ດຽວຊິຮ້ອງເພິ່ນມາໃຫ້ແລ້ວ. ອໍ ໂດຍ ເອົາເນາະ ສະບາຍດີເດີເນາະ ເດີນທາງມາແຕ່ເຊໂນເນາະ ມາເບິ່ງອັນກອງເພນ. ໂອ້ ນີ້ເນາະ ໃຫຍ່ແທ້ນີ້ບໍ່ ຫາຕັ້ງເລີຍນີ້ເນາະ. ໂອ້ ຄັກດີນີ້ເນາະ ມີຫຼາຍຂະໜາດເນາະ. ໂດຍ ໂປ່ງກໍມີນີ້ເນາະ ໂປ່ງກໍມີ. ເອົາ ອັນມັນບໍ່ກັດບໍ່ນີ້? ກັດບໍ່? ຢ້ານເດ້ ໃສ່ພໍແຮງໄດ້ນີ້ເນາະ. ເພາະວ່າຈຳໄດ້ ເຄີຍມາປະມານ 2 ປີທີ່ແລ້ວ ມາກັບບໍ່ຈັນໄລ່ ພີ່ນ້ອງເອີຍ ຕອນລົງໄປທາງລຸ່ມພຸ້ນ. ອັນນີ້ເຮົາເບິ່ງທາງເທິງພີ້ ດຽວຂໍອະນຸຍາດເພິ່ນລົງໄປຖ່າຍທຳໝ່ອງອັນນີ້ຂ້າງລ່າງພຸ້ນເນາະ ໝ່ອງທີ່ວ່າ ໝ່ອງສ້າງຫັ້ນນະພີ່ນ້ອງ. ອັນນີ້ເຮົາເບິ່ງອັນນີ້ກ່ອນ ຈັ່ງເລາະລົງໄປພຸ້ນ. ໂອ້ ນີ້ເນາະ ຍ່າງມາເບິ່ງພີ້ກ່ອນກໍໄດ້. ອໍ ນີ້ມີອັນນັ້ນແລ້ວນີ້ເນາະ ສັດທາແລ້ວນີ້ເນາະ. ອັນນີ້ໂປ່ງ ອັນນີ້ເນາະ ປຸ້ງ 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 ປຸ້ງ. ໂອ້ ຂ້າງໃນເພິ່ນກໍມີອີກເດ້. ຕົວນີ້ແມ ຍັງບໍ່ໄດ້ແທ້ນີ້ ໃຫຍ່ແທ້ນີ້. ຫຼັງເດ້ນີ້ເນາະ ແໜ້ນເດ້ ຫຼັງຄັກ ໃຫຍ່ແຮງເນາະ. ໂອ້ ດຽວລໍທາງນັ້ນເຈົ້າຂອງເພິ່ນ ພີ່ນ້ອງລໍເບິ່ງທາງນີ້ກ່ອນ. ອັນນີ້ຂ້ອງກໍມີນີ້ເນາະ. ໂອ້ ອັນນີ້ເພິ່ນຮ້ອງຫຍັງເກາະ? ຮະ? ກອງຫາງບໍ່? ກອງຫາງເດ້ເນາະ. ອັນນີ້ໜັງງົວ ໜັງງົວຕົວນີ້ນີ້. ໜັງງົວນີ້ດຳ. ຮະ? ດຳ ແມ່ນບໍ່? ໂອ້ ນີ້ແທ້ໆ ຕົບຄ່ອຍໆເດ້ນີ້. ຄັກແທ້ນີ້. ອໍ ໂອເຄເນາະ. ໂອ້ຍ ເອົາ ດຽວລໍກ່ອນພີ່ນ້ອງເອີຍ. ດຽວລໍທາງເຈົ້າຂອງເພິ່ນຂຶ້ນມາກ່ອນ. ມາແລ້ວບໍ່? ນີ້ບໍ່? ສະບາຍດີອ້າຍ. ໂອ້ຍ ເຈົ້າຂອງເນາະ. ໂອ້ ໂດຍໆ ເອົາ ດຽວມາ ພໍດີມີອັນທາງເຈົ້າພາບເພິ່ນຢາກໄດ້ຈັກໜ່ວຍໜຶ່ງ ແຕ່ວ່າເຮົາ ໂດຍ ຂອງເພນ. ເບິ່ງເດີ ເຮົາ ໂທດເດີ ຂໍອະນຸຍາດນີ້ກ່ອນ ຢ້ານສຽງບໍ່ໄດ້ຍິນ. ກະຕື່ນນອນ ກະຕື່ນນອນ ສະແດງວ່າວຽກຫຼາຍເດ້ນີ້ເນາະ. ໂດຍ ເອົາ ດຽວເຮົາອັນ ຣີວິວອັນລາຄາໃຫ້ເຮົາແດ່ວ່າມັນມີຂະໜາດ ແລະ ລາຄາເທົ່າໃດເນາະ. ໂດຍ ມາພີ້ກ່ອນກໍໄດ້. ຕົວໃຫຍ່ນີ້ ຕົວນີ້ໜ້າແມັດ. ໜ້າແມັດບໍ່ອ້າຍ? ໜ້າແມັດ. ອໍ ແຕ່ຕົວນັ້ນເປັນໜ້າແມັດ 10. ຕົວນີ້ໜ້າແມັດພໍດີນີ້ເນາະ. ຢູ່ໃນ 50,000. ຕົວນີ້ໃນລາຄາ 50,000. 50,000 ບາດ ອັນນີ້ພີ່ນ້ອງ. ໂດຍ ໜ້າແມັດຍາວ ຍາວແມັດ 70. ຍາວແມັດ 70 ໜ້າແມັດພີ່ນ້ອງ 50,000 ບາດ ຕົວນີ້ເດີ. ເອົາໄປຕໍ່ກັນບັດນີ້. ອັນນີ້ໜ້າ 70 ໜ້າ 70 ເປັນສາມໜ່ວຍ ສ່ຳດຽວກັນ ສາມໜ່ວຍຂະໜາດນີ້ໜ້າ 70 ເນາະ. ໂດຍ ນີ້ພີ່ນ້ອງ ເບິ່ງໃກ້ໆນີ້ກໍໄດ້. ອັນນີ້ໜ້າ 70 ຍາວເທົ່າໃດເກາະ? ຍາວແມັດ 40. ແມັດ 40 ຍາວແມັດ 40 ໜ້າ 70 ເນາະ. ໂດຍ ເທົ່າໃດເກາະລາຄາ? ຢູ່ໃນ 17,000. 17,000 17,000 ບາດເນາະ. ໂດຍ ອັນນີ້ຖ້າວ່າເຮົາ ຄືລົດເຮົານີ້ໄດ້ບໍ່ນີ້ ແກ່ໄປນີ້? ໂອ້ ໄດ້ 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 ໄດ້ຢູ່ບໍ່ຂະໜາດນີ້ນີ້? ອໍ ແຕ່ວ່າມັນຊິຕິດຕົວນີ້ຕິນີ້ເນາະ. ອັນນີ້ບັດແລ້ວເຮົາເອົາຂຶ້ນນັ້ນນະ ເຮົາເອົາກອງຢູ່ລຸ່ມເດ້ ບັດແລ້ວເຮົາເອົາຄາກວບເອົາ. ອໍ ກໍແກ່ໄດ້ຄືກັນເນາະ. ໂດຍ ເອົາຄາກວບ ໂດຍ ເທິງເດ້. ແຕ່ວ່າຖ້າສົມມຸດຄືໃຫຍ່ສ່ຳນີ້ນີ້ ໄປສົ່ງນີ້ໄດ້ບໍ່ນີ້? ຢູ່ໄກບໍ່? ຢູ່ເຊໂປນ. ໂອ້ ເຊໂປນຫາ ຢູ່ເຊໂປນເກືອບ ເຊໂປນນະ ເຮົາບໍ່ໄດ້ໄປສົ່ງ ເພາະມັນ ເຮົາບໍ່ລຶ້ງກັບທາງແດ່ ເພາະວ່າມັນຂຶ້ນພູເດ້. ເຮົາໄປສົ່ງຮອດແຕ່ ສ່ວນຫຼາຍສົ່ງຮອດໃສ? ທາງເລກ 9 ຢູ່ບ່ອນນີ້ນະ ໃນຂອບເຂດບ້ານ ເມືອງພີນບໍ່? ເຂດເມືອງພີນບໍ່? ບໍ່ຮອດຊ້ຳນະ. ແຖວບ້ານດົງບັງບໍ່? ເຂດດົງເຫັນເຮົານີ້ ລຸ່ມລົງ ໂອ້ ດົງເຫັນ ແຖວອາດສະພອນນີ້ບໍ່? ແມ່ນໆ ຮອດແຕ່ສ່ຳນັ້ນ. ອໍ ບໍ່ໄດ້ນີ້ ໝ່ອງພຸ້ນແຫຼະ ຕິດຊາຍແດນຫວຽດນາມພຸ້ນແຫຼະ. ມັນບໍ່ເຄີຍໄປທາງພຸ້ນນະ. ເຄີຍໄປສົ່ງເນາະ. ໂດຍ ບໍ່ແມ່ນ ຄັນວ່າມັນເປັນທາງຄືສາຍໃຕ້ນະ ເຄີຍໄປຢູ່ ອັນເຂດ ອັນປາກເຊ. ບໍ່ ທາງກະງາມຢູ່ ເພາະເຂົາເຈົ້າປັບປຸງໃໝ່ເດ້. ບໍ່ ມັນຂຶ້ນພູຫັ້ນນະ. ຍັງວ່າພູມັນ ພູທາງນັ້ນກັບທາງນີ້ມັນຕ່າງເດ້. ເພາະວ່າມັນອັນນັ້ນ ລົດພ່ວງມັນເພິ່ນຫຼາຍເດ້. ໂດຍ ເນາະ ຄັນວ່າອັນນີ້ ເຮົາມີອັນນັ້ນຢູ່ ຄັນວ່າເພິ່ນໃຫ້ໄປສົ່ງນັ້ນ ເຮົາອັນນັ້ນຫາລົດຄົນໃນນີ້ນະ ເຂົາເຄີຍໄປສົ່ງ ຄືໜ່ວຍນີ້ນີ້ ເຮົາຊິໄປສົ່ງໃຕ້ ເຮົາຊິໄປອັດຕະປືຕົວ. ໂດຍ ອັນນີ້ເຮົາຊິໄປມື້ອື່ນ. ອໍ ນີ້ໄປມື້ນັ້ນນີ້ເນາະ ໄປອັດຕະປື. ໂດຍ ມັນມີ ແຕ່ວ່າເວົ້າເຖິງນີ້ ຄືລົດເຮົານີ້ມັນໃຊ້ໄດ້ບໍ່ນີ້? ຄັນສ່ຳນີ້ຫາໄດ້ ຄັນນີ້ນີ້ລະບໍ່ໄດ້. ແຕ່ດຽວນີ້ນີ້ບໍ່ໄດ້ແລ້ວເນາະ. ບໍ່ໄດ້ 10 ລໍ້ບໍ່ໄດ້ນີ້ເນາະ. ມັນຍາວແມັດ 70 ແລ້ວເດ້. ພີ່ນ້ອງເອີຍ ໄປ ຍ່າງເບິ່ງພີ້ກ່ອນ. ໂອ້ ອັນນີ້ ຢູ່ລຸ່ມກໍມີ. ໂດຍ ດຽວເອົາເບິ່ງທາງເທິງພີ້ກ່ອນ. ອັນນ່າ ອັນນີ້ມີເຈົ້າພາບແລ້ວບໍ່ ໂຕໃຫຍ່ນີ້? ໂຕນີ້ມີສັດທາແລ້ວ. ມີສັດທາແລ້ວເນາະ. ອັນນີ້ຢູ່ແຂວງສາລະວັນ. ມາແຕ່ສາລະວັນນີ້ນະ. ໂດຍ. ໂອ້ ມື້ໃດຈັດສົ່ງເນຍ? ອັນນີ້ເພິ່ນວ່າໃນໃກ້ໆສົງການນີ້ເພິ່ນຊິມາເອົາ. ໂຕນີ້ບໍ່? ໂດຍ. ອໍ ເພິ່ນຖອກເງິນຊິເບິດລະ. ໂດຍ ບາດນີ້ ອັນນີ້ນີ້ຄືທີ່ເຮົາເຫັນໃນຕອນນີ້ ບໍ່ໄດ້ມີເຈົ້າພາບບໍ່? ໂຕນ້ອຍນີ້ ມີຄົນຈັບຈອງບໍ່? ໂຕນີ້ຍັງບໍ່ມີ ມີໜ່ວຍດຽວ ໜ່ວຍສົ້ນສຸດບໍ່ ຫຼື ຕົວສຸດພຸ້ນບໍ່? ໂດຍ. ອໍ ໂດຍ ໂດຍ. ເພາະວ່າມັນ ເຮົາເຮັດ ເຮົາຕ້ອງໃຊ້ເວລາແດ່ເດ້ ມັນດົນ. ເຕັມທີ່ນີ້ປະມານຈັກເດືອນ ເຮົາບໍ່ ໄລ່ເພື່ອເຈາະໄປພິສັງຢູ່ໃນເດືອນພຸ້ນແຫຼະ. ເດືອນເນາະ. ໂດຍ. ເດືອນ ເຮົາເຮັດຮຽບຮ້ອຍ. ເນາະ ຖ້າວ່າ ດຽວໂຕນີ້ກະເບິ່ງທາງເຈົ້າພາບເພິ່ນກ່ອນຊະເນາະ. ມື້ນີ້ເຮົາມາເບິ່ງວ່າເພິ່ນໃຫ້ຖາມລາຄາກ່ອນຫັ້ນນະ. ໂດຍ ໂດຍ. ໂຕນີ້ນະ 17,000 ບາດນີ້ບໍ່ໄດ້ລວມສົ່ງອັນນີ້ເນາະ? ບໍ່ ບໍ່ໄດ້ລວມສົ່ງ. ຄັນຄືໃນໃກ້ໆນີ້ ເຮົາໄປສົ່ງໃຫ້ຟຣີ ຄັນໃນຂອບເຂດແຂວງເຮົາ. ໂດຍ ໂດຍ. ເຮົາໄປສົ່ງໃຫ້ຟຣີ ອັນນັ້ນຄັນແຂວງເຮົາຢູ່ດອກ. ແຕ່ວ່າມັນໄກເນາະ ປົກກະຕິບໍ່ເຄີຍໄປເສັ້ນນັ້ນແນ່ເນາະ. ບໍ່ເຄີຍ ບໍ່ເຄີຍ. ບ່າວອັນນັ້ນ ບ່າວພອນລາວມາເອົາກະຮອດແຕ່ນີ້ນະ ຢູ່ນີ້. ບໍ່ໄດ້ໄກເນາະ. ເອົາ ບັດນີ້ແຫຼະຊິໄດ້ເບິ່ງກອງອັນເນາະ. ໂອ້ ໃຫຍ່ເນາະ ໂຕໃຫຍ່ນີ້ 50,000 ບາດເນາະ. ໂດຍ. ກໍຄືເວົ້ານະ ແຕ່ວ່າຖ້າເຮົາຊິເອົາ ເຮົາຕ້ອງສັ່ງເຕັມທີ່ນີ້ປະມານເທົ່າໃດໂຕນີ້ກໍ? ໂຕນີ້ຫວາ ເຮົາມີຢູ່ລຸ່ມ ມີໜ້ອຍໜຶ່ງ ແຕ່ໃຫຍ່ກວ່ານີ້ໄດ໋. ໃຫຍ່ກວ່ານີ້ບໍ່? ແມ່ນ. ລາຄາເທົ່າກັນບໍ່? ຕ່າງແລ້ວ. ຕ່າງກັນ. ມັນຍາວແມັດ 9 ເດ້ໂຕນະ. ເພີ່ມເທົ່າໃດໂຕນັ້ນ? ໂຕນີ້ຊິຢູ່ໃນຫົກ 60,000. ໂຕເນາະ ໃຫຍ່ເນາະ. ໃຫຍ່. ດຽວຊິພາລົງໄປເບິ່ງ. ໂດຍ ໂດຍ ອັນ ມີຢູ່ສາມໜ່ວຍ ແຕ່ວ່າວ່າງຢູ່ໜ່ວຍໜຶ່ງເນາະ 17,000 ນີ້. ໂດຍ. ແຕ່ວ່າອັນນີ້ກໍເວົ້າເລື່ອງເນາະ ໃຫຍ່ ທັງໃຫຍ່ທັງສັດທານີ້ກໍຕ້ອງຄຸມໄດ້ນີ້ພີ່ນ້ອງ ເພາະວ່າຕໍ່ໄປນີ້ຕ້ອງຫາຄົນຮັບຈ້າງແກ່ໄປຢູ່ແລ້ວນີ້ເນາະ. ໂດຍ. ແຕ່ວ່າໂຕນ້ອຍນີ້ໄດ້ເນາະ. ອັນນີ້ໄດ້ ອັນນີ້ ລົດເຮົານີ້ໂຈມຂຶ້ນເດີເນາະ. ໄປໄດ້ຢູ່. ພໍດີປິດທ້າຍເລີຍນະ. ປິດທ້າຍຕຸ້ມພໍດີເລີຍເນາະ. ໂດຍ. ເອົ້າ ຖືວ່າມີຄົບເບິດເລີຍຮ້ານເຈົ້ານີ້ເນາະ. ໂດຍ ໂດຍ. ມີຄ້ອງ ມີກອງ ມີໂປ່ງ. ໂດຍ. ໂດຍ ມາ ດຽວລົງໄປເບິ່ງໝ່ອງເພິ່ນຜະລິດພີ່ນ້ອງເອີຍ ໝ່ອງອັນເຮັດພຸ້ນລະເນາະ. ເອົາພີ້ບໍ່? ໂດຍ. ດຽວມາພີ້ກ່ອນກໍໄດ້. ສີບໍ່? ເອົາ ສະບາຍດີທັງພີ່ນ້ອງກ່ອນເນາະ. ໂອ້ຍ ເປັນຈັ່ງໃດມື້ນີ້ ສ່ວນຫຼາຍ ອັນນີ້ໄປຍ່າງໄປກ່ອນກໍໄດ້. ພາໄປແຕ່ວັດ ມື້ນີ້ພາມາເບິ່ງກອງມື້ນີ້. ຄັກຢູ່ບໍ່? ອ້າວ ກອງ ສຽງກອງດັງກັງວານເນາະ. ຮະ ເນາະ. ໂອ້ຍ ໄປລົງໄປ ໄປ ໄປ. ເພິ່ນມາວຽກຊິ ໄປ ບໍ່ກັດເດີເນາະ. ມາປີນັ້ນມາກໍບໍ່ຈັນ ພັກແລ່ນໜີແມ່ນ. ໂອ້ຍ ຢ່າເດ້ລູກເອີຍ ຢ່າເດ້ແບບນີ້. ພວກນີ້ມັນຢາກອັນນີ້ແດ່. ໄປ ໄປຍ່າງ ໄປຍ່າງໂລດນະ. ນັ້ນເນາະ. ໂອ້ ນີ້ຂອນໄມ້ເນາະ. ໂດຍ. ຕ້ອງໃຊ້ໄມ້ໃຫຍ່ເນາະ. ໂດຍ. ພີ່ນ້ອງເອີຍ ໂຕນີ້ມີແຕ່ໜ້າ 70 ໜ້າ 70 ໂຕນີ້ກໍເນາະ. ເຈາະຕ້ອງໃຊ້ເວລາ. ສ່ວນຫຼາຍປະເພດໄມ້ຫຍັງອ້າຍນີ້? ເຮົາເອົາມາເຮັດ ເຮົາມີແຕ່ໄມ້ບາກ. ໄມ້ບາກຢ່າງດຽວບໍ່? ໄມ້ບາກກັບໄມ້ກະພຸງ ແລ້ວໄມ້ຢ່າງອື່ນເຮົາບໍ່ມີນະ ເປັນໄມ້ແຄນນີ້ ເພາະວ່າເຂົາຫວງຫ້າມເດ້. ໂດຍ ເຮົາເອົາໄດ້ມາໄດ້ແດ່ ແຕ່ມີໄມ້ບາກ ໄມ້ກະພຸງໄປຊີ້ນະ. ໂອ້ ເຂົາເຈົ້າຈະອະນຸຍາດ. ອັນນີ້ເປັນກອງໜ້າ 70 ເກືອບເປັນກອງແລ້ວ. ໄປ ເອົາມາດູກ່ອນ ໂຕນີ້ບໍ່ ເຈົ້າເວົ້ານະ? ໂດຍ ໂດຍ. ອັນເທົ່າໃດກໍ? ໂຕນີ້ໜ້າແມັດ 10. ໜ້າແມັດ ແມັດ 10 ແມັດ 10. ຍາວແມັດ 90. ໜ້າແມັດ 10 ໂຕນີ້ເນາະ. ໂດຍ ມີແຕ່ເຈາະຮຽບຮ້ອຍແລ້ວ. ທີ່ເຈົ້າວ່າ 60,000 ຫັ້ນບໍ່? ໂດຍ. ອັນນີ້ຍັງບໍ່ທັນໄດ້ມີສະທານີ້ເນາະ. ບໍ່ມີ. ໂອ້ 60,000 ບາດ ພີ່ນ້ອງເອີຍເນາະ. ອັນນີ້ເຮົາເຈາະມ້ຽນຮຽບຮ້ອຍ ໄມ້ມັນແຫ້ງຮຽບຮ້ອຍແລ້ວ. ຄັນວ່າເຮັດນີ້ກໍບໍ່ເຫິງດອກນີ້ເນາະ. ອັນນີ້ໄວຢູ່ດອກ ໂຕນີ້ ເພາະເຮົາເຈາະຮຽບຮ້ອຍ. ອໍ ເຈາະ ມີແຕ່ປະກອບເດ້ນີ້ເນາະ. ມີແຕ່ເຮົາມາອັນ ລົງແທກສີເນາະ. ແມ່ນ ມາແທກປາກມັນ ຂຽນປາກມັນໃໝ່ ຂຽນປາກມັນໃໝ່ແລ້ວອັນນີ້. ນີ້ເນາະ. ໂອ້ ຕີນີ້ບໍ່ເວົ້າເລີຍນີ້ ຈົວນ້ອຍນີ້ມ່ວນແຫຼະ ຕີ 3 ມາ ບ່າຍ 3 ໂມງຕີ ຕຸມຕຳ ຕຸມຕຳ ຄົນຢູ່ໃນບ້ານກໍມ່ວນແຫຼະພີ່ນ້ອງ. ມັນໃຫຍ່ເດ້ ຍາວແມັດ 90 ໂຕນີ້ນີ້. ໂຕເທິງເຮົາມີແຕ່ຍາວແມັດ 7. ໂດຍ ຍາວແມັດ 7. ແຕ່ວ່າກອງໃນຕອນນີ້ ຖ້າສົມມຸດເຮົາສັ່ງນີ້ ມີກວ້າງມີຈັກຂະໜາດແດ່? ເຮົາໄລ່ ເຮົາມີໄມ້ຢູ່ນີ້. ໂດຍ. ມີແຕ່ໄດ້ແຕ່ໜ້າ 70. ໜ້າ 70. ໂດຍ ໃນຕອນນີ້ເນາະ. ໂດຍ ແລ້ວກໍໜ່ວຍໃຫຍ່ຕົວດຽວນີ້ ກັບຕົວນີ້ເນາະ. ໂດຍ ຈະເປັນ 80 ຫຼື 90 85 95 ນະ ເຮົາບໍ່ມີ. ເພາະວ່າເຮົາບໍ່ມີໄມ້. ເພາະວ່າໄມ້ນີ້ນະ ມັນໃຊ້ໄມ້ໃຫຍ່ເດ້ນີ້ເນາະ. ແມ່ນໆ ເພາະວ່າເຮົາເຈາະໄມ້ທ່ອນເດ້ ເຮົາບໍ່ໄດ້ເຈາະເປັນ ເຮົາບໍ່ໄດ້ເຮັດເປັນກອງໄມ້ຕາກຄືແບບ ໂດຍ ເຂົາເຈົ້າເຮັດ. ອັນນີ້ຄືໄມ້ເປັນລຳ ໄມ້ເປັນທ່ອນໃຫຍ່ ເປັນທ່ອນແບບເຈາະເລີຍເດ້ນີ້ເນາະ. ເຈາະເອົາເລີຍ. ໂອ້ ມັນຊ່ວງນັ້ນຕ້ອງຫາໄມ້ໃຫຍ່ຢ່າງດຽວນີ້ເນາະ. ແມ່ນ. ໃຊ້ເວລາຫາຍາກອີກ. ໂອ້ ປະເພດອັນນ່າ ໜັງເຮົາເດ້ ໃຊ້ໜັງຫຍັງເຈົ້າ? ໜັງຂອງແທ້ເລີຍ. ໂອ້ ໜັງຄວາຍ ໜັງຄວາຍພີ່ນ້ອງເນາະ. ນີ້ແຫຼະທີ່ກອງຄວາຍເນາະ. ໂດຍ. ເພາະເຮົາຕາກຮຽບຮ້ອຍເດ້. ໂດຍ ຄັກເດ້ນີ້ເນາະ. ອັນນີ້ໃຊ້ເວລາຕັ້ງແຕ່ເລີ່ມເຮັດນີ້ຈັກປີແລ້ວນີ້ເຈົ້າ? ອັນນີ້ເຮົາ ແຕ່ເຮົາເຮັດມານີ້ຫຼາຍປີແລ້ວເດ້. ເຮັດມາຕັ້ງ ເບິ່ງເດີ ໄດ້ປະມານ 10 ປີ. 10 ປີ. ແມ່ນ. ອໍ ເພາະວ່າເຮັດສືບທອດນຳພໍ່ຕູ້. ອໍ ທາງພໍ່ຕູ້ເນາະ. ທາງເມຍເດ້. ໂດຍ. ເມຍເຮົາຄົນທາງເໜືອ ທາງວຽງ ເຮັດນຳເມຍ. ເຮັດນຳເມຍເນາະ. ແຕ່ເກົ່າຄືບໍ່ເປັນຫຍັງດອກ ເອົາເມຍນີ້ແຫຼະ. ໄດ້ນຳເມຍເນາະ. ໂດຍ ວ່າໄປສຶກສານຳເມຍ ໄດ້ຖອດວິຊາ. ປຽບທຽບໄລ່ມູນມັງນຳເມຍ. ວິຊານຳ ທາງເມຍເດ້ເປັນຜູ້ເຮັດນີ້. ໂດຍ ອ້າຍເປັນຄົນຢູ່ໃສ? ຂ້ອຍຄົນສະຫວັນເຮົາ ຄົນບ້ານຕາກແດດ. ອໍ ນຶກວ່າເປັນຄົນຕ່າງແຂວງ. ແມ່ນ ຄົນຕາກແດດ. ຄົນຢູ່ນີ້ເນາະ. ແມ່ນ ແມ່ຄົນຕາກແດດ ພໍ່ຄົນຢູ່ໃຕ້. ຂ້ອຍເປັນຄົນຢູ່ສະຫວັນ ຢູ່ອັນນັ້ນ ຢູ່ຫຼັກ 4 ເກີດຢູ່ພຸ້ນຫັ້ນນະ. ອັນນີ້ເຮັດນຳເມຍເຮົາ. ໂດຍ ຍາກຢູ່ບໍ່? ມັນ ຖາມວ່າຍາກບໍ່ ມັນກະຍາກຢູ່ ແຕ່ວ່າຄັນໃຈບໍ່ສູ້ນະບໍ່ໄດ້ດອກ ເພາະເຮົາເຈາະເດ້. ມັນເປັນງານລະອຽດເນາະ. ແມ່ນ. ງານລະອຽດ. ມັນເປັນງານອົດທົນແດ່ ເພາະເຮົາຢູ່ກັບມັນເບິດມື້ອີ່ຫຼີ. ມັນຕ້ອງໄດ້ເຈາະ. ຖ້າເຮົາເຮັດອັນນີ້ ເຮົາບໍ່ຕ້ອງຄິດຢ່າງອື່ນເນາະ ເອົາຢ່າງນີ້ຢ່າງດຽວ. ຢ່າງດຽວເລີຍນະ ວ່າຊັ້ນຊະ. ຊັ້ນນະ. ເພາະເຮົາຕ້ອງມີເວລາໃຫ້ມັນກັບອັນນີ້ຢ່າງດຽວເລີຍ. ເພາະເຮົາໄປເຮັດຢ່າງອື່ນກໍບໍ່ທັນດອກ ເພາະວ່າ ໂດຍ. ອັນນີ້ເຮົາເຈາະກ່ອນ. ມັນໜ່ວຍໃຫຍ່ນີ້ ເຈາະງ່າຍກວ່າໜ່ວຍນ້ອຍໄດ໋. ເພາະມັນກວ້າງເດ້. ໂດຍ. ຄືໜ່ວຍນ້ອຍນີ້ ປະເພດ ມັນກົມ. ອັນນ່າ ອຸປະກອນເຮົາໄດ້ໃຊ້ມີຫຍັງແດ່ເຈົ້າ? ເບິ່ງອາວຸດເຮົາ. ໂອ້ ອຸປະກອນເຈາະເນາະ. ໂອ້ ເຫຼັກຊິວເລີຍ. ໃສ່ເຄື່ອງໃສ່ໄຟ. ໂອ້. ຈະເບິ່ງ ໂຕ ຕົວນີ້ບໍ່ເຈາະນະ? ແມ່ນ. ນຶກວ່າອັນໃຊ້ເຄື່ອງໄຟຟ້າຫຍັງ ບໍ່ໄດ້ແມ່ນບໍ່? ມັນ ຄັນເປັນໂຮງກຶງໃຫຍ່ ມັນໄມ້ຂະໜາດນີ້ເຮົາເຮັດບໍ່ໄດ້ດອກ ເພາະມາບວກກັບແຮງຫວ່ຽງຂອງມັນເດ້. ສົມມຸດໄມ້ນີ້ ຢາກບໍ່ຢາກທ່ອນໜຶ່ງລະດັບຫຼັກໂຕນຂຶ້ນເມືອ ບັດນີ້ມາແຮງຫວ່ຽງຂອງເຄື່ອງ ມັນລົດ ມັນຢ້ານນະ ຂະໜາດນັ້ນເດ້ ຂະໜາດໄມ້ໂປ່ງ. ໂອ້ ແຕ່ຈັບເຫຼັກນີ້ກໍພໍແຮງໄດ້ຊິລົ້ມເລີຍ. ໄດ້ຢູ່ດອກ 10 ໂລນະ. ທັງມື້ຕໍ່ມື້ ມື້ວັນຕໍ່ວັນເນາະ. ໂດຍ. ຄັນຊິວ່າເອົາແຮງ ເອົາງານນີ້ກໍເປັນງານທີ່ເອົາແຮງຂ້າເນາະ. ແມ່ນ ໆ. ງານທຸ່ມເທດີດອກ ງານຕົວນີ້ກະ ແຕ່ວ່ານີ້ກໍໜັກເລີຍນີ້ 10 ໂລ. 10 ໂລ. ໂອ້ ນີ້ອຸປະກອນເດີພີ່ນ້ອງ ອຸປະກອນເຈາະໆ ດູເຂົ້າໄປຊອດ ເພື່ອຊິໄດ້ມາເປັນກອງ ເພື່ອຊິໄດ້ຕີ ເພື່ອຊິໄດ້ມອບໃຫ້ທາງວັດນີ້. ໂອ້ ບໍ່ແມ່ນງ່າຍໆ ພີ່ນ້ອງເອີຍ. ເພື່ອຊິເປັນກອງເນາະ. ເພື່ອຊິໄດ້ເປັນກອງ ເພື່ອຊິ ແລ້ວກໍລົງສີລົງຫຍັງຫຼາຍຢ່າງເດ້ນີ້ເນາະ. ແມ່ນ. ບາດໂທ້ ມື້ນີ້ມັນພັກແດ່ເມື່ອຍ ກໍເລີຍບໍ່ໄດ້ເຮັດ. ເນາະ ອ່ະ ມອບໃຫ້ເຈົ້າຕໍ່ ຖືວ່າພາພີ່ພານ້ອງມາບຸກຕົ້ນກຳເນີດຫໍກອງ ທັງທຸກສິ່ງທຸກຢ່າງເບິດເລີຍແຫຼະພີ່ນ້ອງ ກ່ຽວກັບທາງດົນຕີທາງວັດ ຄັນຊິເວົ້າກັນເນາະ. ເຄື່ອງສຽງວັດເນາະ. ເຄື່ອງສຽງວັດ ແບບໃຊ້ແບບທຳມະຊາດເນາະ. ແມ່ນ. ບໍ່ແມ່ນດົນຕີພິນເດ້ ພຽງດົນຕີແບບວ່າເຮົາສ້າງຂຶ້ນມາແບບວ່າອັນນີ້ແຫຼະ ໄດ້ມາກອງ ແລ້ວກໍມີຫຍັງກໍກອງ ຫໍກອງຍາວບໍ່ ຕົວໜຶ່ງ ກອງຫາງເນາະ. ແມ່ນ. ແລ້ວກໍມີຄ້ອງ ແລ້ວກໍມີ ໂອ້ຍ ມີ ໂປ່ງ ໂປ່ງເນາະ. ອັນນີ້ກອງເສັງ. ເອົ້າ ອັນນີ້ແມ່ນຫຍັງຊັ້ນນີ້? ອັນນີ້ກອງເສັງ. ຫຼັງບໍ່ຕົວນີ້ກະ? ມັນ ດຽວນີ້ເຂົາເຈົ້າ ບໍ່ຄ່ອຍ ເຂົາເຈົ້າບໍ່ຢາກຫຼິ້ນກັນລະ. ກອງເສັງເດ້ ກອງຂົນແຂ້ງຄັບ ມີແຕ່ທາງໃຕ້ເຮົາມັກຫຼິ້ນກັນ. ເຄາະຊີ້ບໍ່? ແມ່ນ. ແຕ່ກີ້ເຂດເຮົານີ້ຫຼິ້ນຫຼາຍຄືກັນ. ດຽວນີ້ເຂົາເຈົ້າເຊົາແລ້ວ ກອງເສັງ ເຂົາເຈົ້າແຂ່ງຄວາມດັງຫັ້ນນະ. ໂດຍໆ. ຢູ່ທາງເມືອງໂພນທອງເຂົາເຈົ້າຍັງຫຼິ້ນກັນຢູ່ ທາງຈຳປາສັກ ເຂົາເຈົ້າແຂ່ງກັນໄດ໋. ອອກພັນສາ ແຕ່ກີ້ ແຕ່ວ່າບັດເຂດບ້ານເຮົາບໍ່ຄ່ອຍຫຼິ້ນເນາະ. ບໍ່ ບໍ່ຄ່ອຍ ມີແຕ່ອະນຸລັກຊື່ໆ. ໂດຍ. ເຫັນເຂົາເຈົ້າເອົາມາຫຸ້ມຫຼາຍຢູ່ ຫຼາຍຄົນກໍເອົາມາຫຸ້ມ. ອັນນີ້ຂອງຂ້ອຍເຮັດເອງ. ກໍຊິເຮັດແບບນັ້ນ ເວລາເຮົາເຄັ່ງສະລິງຫັ້ນເດ້ ເຮົາໃຊ້ຫູຊ້າງຫັ້ນນະດຶງ ມັນຈັ່ງຫັນງ່າຍ. ໂດຍ. ພວກໝໍນີ້ມັນອາໄສວ່າຄວາມເຄັ່ງ ເຂົາເຄັ່ງ ໃສ່ຄວາມດັງ. ເນາະ ບໍ່ແມ່ນງ່າຍໆເດ້ນີ້ ເຮັດນີ້ພີ່ນ້ອງເນາະ. ເປັນໄມ້ຫາບ. ເອົາ ປະເພດກອງເນາະ ອັນນີ້ກໍ ໂດຍໆ. ເອົາເວົ້າເລື່ອງປະເພດກອງ ເລື່ອງ ຖ້າໄປເຫັນທາງອື່ນເພິ່ນຄິດວ່າໝໍຕຳເຂົ້າພຸ້ນເດ້. ແມ່ນ. ຄືອັນຕຳເຂົ້າເນາະ ຄືຄົກຕຳເຂົ້າເນາະ ເວົ້າແລ້ວກໍວ່າຢູ່ນີ້ ຄຸ້ນໆຢູ່ເດ້ ວ່າຊິທ້ວງຢູ່ ລືມ ຄິດບໍ່ອອກ. ໃກ້ຈະບໍ່ໄດ້ສາກເດ້ເນາະ ຈັບສາກຊັ້ນນະ. ໂອ້ ກໍຊິແມ່ນໂລດແລ້ວ. ຫັ້ນ ໂອ້ຍ ວ່າຍັງຄືບາດນີ້ ໂອ້ໂຫ. ເປັນກອງເສັງ ກອງເສັງ. ເຂົາເຈົ້າບໍ່ຢາກຫຼິ້ນກັນແລ້ວ. ມີແຕ່ທາງໃຕ້ເຮົານີ້ຍັງຫຼິ້ນ ແຂວງຈຳປາສັກນີ້ຍັງຫຼາຍໄດ໋ຫຼິ້ນ. ດຽວນີ້ສະຫວັນເຮົານີ້ຫຼິ້ນແດ່ ແຕ່ເມືອງທ່າປາງທອງ. ໂດຍ. ເຂົາເຈົ້າແຂ່ງວັດທະນະທຳກັນ ຄັນເຂດເຮົາຂຶ້ນມາຈັ່ງຊີ້ນີ້ ກອງຕຸ້ມກອງຫາງ. ມັນໜັກບໍ່? ຫຶ? ເວລາໄປຕ້ອງໃຊ້ລໍ້ວ່ານີ້ໄດ໋. ໂຕນີ້ຫວາ? ໂຕນີ້ເຂົາເຈົ້າເອົາໄປຕັ້ງແຂ່ງກັນຊື່ໆນະ. ຕັ້ງແບບຕີກັນ ຕັ້ງ ແບບ ຕົວຢ່າງຄືງານອອກພັນສາ ອອກພັນສາ ເຂົາເຈົ້າມາແຂ່ງກັນໂລດ. ຕັ້ງຊ່ອງໄວ້ ຕີແຂ່ງກັນ. ແລ້ວບ້ານເຮົາກໍເລີຍບໍ່ນິຍົມ ເພາະວ່າມັນເຄື່ອນທີ່ຍາກ. ເຄື່ອນທີ່ຍາກ. ມັນ ເຂົາບໍ່ໄດ້ສູ້ແຂ່ງກັນແລ້ວດຽວນີ້ ມັນເວົ້າແລ້ວກໍ ເວົ້າໄປ ຄົນ ໄປຕາມຍຸກເນາະ ຄົນ ລຸ້ນເກົ່າເຮົາກໍບໍ່ຢາກ ມັນບໍ່ມີຄົນອັນນີ້ແຫຼະນະ. ລຸ້ນພໍ່ລຸ້ນແມ່ເຮົາກໍເບິດໄປແລ້ວ ກໍມັນຄືເບິດໄປເລີຍ. ຍ່າທວດພໍ່ທວດນີ້ກໍໄດ້ລົບແບບລ້າງເນາະ ກະສຽນນະພີ່ນ້ອງ ກໍເລີຍ ບໍ່ມີຜູ້ສືບທອດເດ້ ສືບທອດມັນບໍ່ຍາກ. ຄັນຢູ່ທາງໃຕ້ເຮົານີ້ເຂົາເຈົ້າຫຼິ້ນຫຼາຍເດ້ນີ້ຫັ້ນ. ອອກພັນສາແລ້ວເຂົາເຈົ້າແຂ່ງກັນ ອອກພັນສາ. ແຕ່ເຮົາເຫັນຍັງວ່າຄົກ ໂດຍເນາະ ບໍ່ຮູ້ເດ້ແຫຼະນີ້ ເພິ່ງມາເຫັນນີ້ເດ້ນີ້ວ່າອັນນີ້ ຕຳເຂົ້າພຸ້ນເດ້ ເນາະ. ໂດຍ ບັດນີ້ອັນທາງເຕັມທີ່ແລ້ວນີ້ ໄປສົ່ງໃຫ້ພີ່ນ້ອງທີ່ວ່າເປັນເຈົ້າພາບນີ້ ໄກທີ່ສຸດນີ້ຢູ່ແຂວງໃດນີ້? ຄືເຮົາຊິໄປໃນມື້ອື່ນນີ້ ໄປອັດຕະປື. ອັດຕະປື. ໂດຍ. ເຊກອງພຸ້ນເນາະ. ໄປອັດຕະປືນະ ໄປສອງໜ່ວຍເລີຍ ໜ່ວຍນີ້ຊິຢູ່ໃນເມືອງດອກໜ່ວຍນີ້. ມື້ເຊົ້ານີ້ເຂົາເຈົ້າ ອັນນີ້ຄືໄປໄກສຸດບໍ່ນີ້? ເຂດໃຕ້ເຮົານີ້ສຸດແຕ່ອັດຕະປື ແລະ ແລະ ເມືອງມົນ ເຄີຍໜ່ວຍໜຶ່ງ ໄປສົ່ງເຂົາເຈົ້າຮອດພຸ້ນ ໄປກັບສັດທາເພິ່ນດອກ. ໂດຍ ໂດຍ ໄປສົ່ງເນາະ. ໂດຍ ເພິ່ນໃສ່ນ້ຳມັນໃຫ້ຫັ້ນນະ. ໂດຍ ໄປກໍບໍ່ຮູ້ຈັກດອກ ທາງໄປນະ ເພິ່ນພາໄປ ຂີ່ລົດໄລ່ກົ້ນກັນໄປຢູ່ ເມືອງມົນ. ເອົາຊະເນາະ ມີແຕ່ວ່າມື້ນີ້ເຮົາມາເຫັນຕົ້ນກຳເນີດນຳກັນ ແລ້ວກໍຖາມພູດຄຸຍ ໂດຍ ລາຄົງລາຄານຳກັນເນາະ. ອັນນີ້ທາງເຈົ້າພາບສັດທາເພິ່ນຢາກມອບຖວາຍໃຫ້ທາງວັດ ເພາະວ່າທາງວັດນີ້ມີຢູ່ກອງໜ່ວຍໜຶ່ງນະ ມັນຂາດ ມັນເກົ່າແລ້ວ ມັນຫຼາຍປີ 10 ກວ່າປີນະ ວ່າ ໂອ້ ແຕ່ເຫິງແລ້ວລະພີ່ນ້ອງເອີຍ. ທາງຍ່າເພິ່ນເລົ່າໃຫ້ຟັງ ກໍເລີຍຢາກໄດ້ ພໍດີວ່າມີທາງເອື້ອຍເພິ່ນກໍເລີຍໃຫ້ທາງບໍ່ຊຽງມາສອບຖາມເບິ່ງ ກໍມີລາຄາກໍຕາມທີ່ເຮົາແຈ້ງໄປເນາະ ໜ້າ 70 ກໍ 17,000 ບາດ ຕົວນີ້ນີ້. ແຕ່ຖ້າຊິເອົາຕົວໃຫຍ່ນີ້ກໍໄດ້ ຕົວນີ້ 60,000 ເນາະ ແຕ່ວ່າ ໂດຍ ຕ້ອງໃຫ້ທາງອ້າຍເພິ່ນນີ້ດຳເນີນການເຕັມທີ່ນີ້ກໍຊິບໍ່ຮອດເດືອນເນາະ ຕົວນີ້ເນາະ. ບໍ່ຮອດດອກ ບໍ່ຮອດເນາະ ເຮົາເຈາະຮຽບຮ້ອຍເລີຍເດ້ ເຮົາເຈາະຮຽບຮ້ອຍແລ້ວເນາະ. ຖ້າວ່າ ມີແຕ່ເຮົາຂັດ ເຮົາແປງ ຂວດຜົງຈັກເລັກຈັກໜ້ອຍ ໂດຍ ແລ້ວ. ຖ້າວ່າເອົາປັບນີ້ກໍແມ່ນລົງມືເຮັດແລ້ວເນາະ. ໂດຍ ໂອ້ຍ ຕີນີ້ບໍ່ເວົ້າເລີຍນີ້ພີ່ນ້ອງ ມ່ວນບໍ່ແມ່ນງ່າຍແທ້ນີ້ ດັງເບດ ເບດນະເນາະ. ໂດຍ ດັງເບດ ມັນໜ່ວຍໃຫຍ່ ແບບບໍ່ກ້ອງເນາະ ແຕ່ມັນດັງເບດເນາະ ດັງເບດ. ຄັນວ່າສົ່ງແນ່ ຢູ່ໃນ 70 ລະສົ່ງດີ 70 80 70 ນີ້ສົ່ງບໍ່? ສົ່ງເຂົາເນາະ ສົ່ງ ເອີ ສຽງສົ່ງດີ. ຄັນວ່າເພິ່ນວ່າຢາກໃຫ້ດັງອັນນັ້ນ ມີແຕ່ໃນຂອບເຂດບ້ານເຮົານີ້ ດັງເບດເດ້ ດັງເບດເນາະ ດັງ ທຶມ ຄັນສົ່ງໆ ນີ້ມັນ 80 70 ດັງສົ່ງ. ໂດຍ ເນາະ ເອົາຊະເນາະ ມື້ນີ້ເຮົາມາເບິ່ງນຳກັນກໍປະມານນີ້ແຫຼະພີ່ນ້ອງ. ດຽວເຮົາຊິເອົາເບີວອດແອັບເຈົ້າໄວ້ ໂດຍ ໂດຍ ເພາະວ່າອາດຈະໄດ້ ບໍ່ແມ່ນໜ່ວຍໃດກໍໜ່ວຍໜຶ່ງຫັ້ນແຫຼະ ແຕ່ວ່າຫາຊິເອົາໄວ້ນະ ແຕ່ມື້ນີ້ມາເບິ່ງກ່ອນວ່າທາງເອື້ອຍເພິ່ນ ເຈົ້າພາບເພິ່ນຊິເອົາໂຕນີ້ບໍ່ ຫຼືວ່າໂຕໃຫຍ່ນີ້ ຫຼືວ່າຊິເອົາໜ້າໂຕ 70 ເນາະ. ໂດຍ ແຕ່ໂຕ 70 ນີ້ຍັງວ່າງຢູ່ໜ່ວຍໜຶ່ງເນາະ ຍັງວ່າງຢູ່. ໂອເຄ ພີ່ນ້ອງ ຍັງວ່າງຢູ່ໜ່ວຍໜຶ່ງ. ແຕ່ວ່າຖ້າຊິເອົາໂຕນີ້ກໍຕ້ອງໃຫ້ດຳເນີນການ ກໍຕ້ອງລໍເນາະ. ໂດຍ ເອົາ ຕາມນັ້ນແຫຼະພີ່ນ້ອງເອີຍ ກໍອະນຸລັກໄວ້ພີ່ນ້ອງເນາະ ເພາະວ່າແທບຈະຫາຍາກເດ້ ບໍ່ມີໃດໆ ນີ້ພີ່ນ້ອງ. ສະໄໝນີ້ນັ້ນ ເວົ້າໄປຕາມຍຸກພີ່ນ້ອງເນາະ ສາຍປາຕີ້ຊຸມື້ນີ້ນະ ເຂົາຊິມັກໄປແບບນັ້ນ. ແມ່ນ ຫັນມາທາງກອງເພນພີ່ນີ້ ຄໍເຕີຍເຕະເຊະໂລດແບບນີ້ນະ ແບບ ໂອ້ຍ ບໍ່ເອົາແລ້ວຂ້ອຍ ປະມານນີ້ນະ. ຖ້າຫັນມາທາງນີ້ ແທ້ຈິງນີ້ ອັນນີ້ນີ້ ໂອ້ຍ ພີ່ນ້ອງ ແຕ່ກ່ອນສະໄໝແຕ່ກີ້ເນາະ ຢູ່ບ້ານເຮົາບຸນໃຫຍ່ ໄດ້ຍິນສຽງກອງ ສຽງຫາງ ສຽງເພນນີ້ ປຸ້ຍ ມ່ວນນີ້ລໍໄດ໋. ມ່ວນນີ້ກໍມ່ວນຢູ່ ມ່ວນຢູ່ ແຕ່ວ່າກະສ່ວນຫຼາຍມັນຢາກດຶງໄປທາງນັ້ນພຸ້ນຫຼາຍ ດຽວນີ້ນະ ຈັ່ງໃດກໍສູ້ອັນຍຸກຕອນນີ້ບໍ່ໄດ້. ແຕ່ວ່ານັ້ນແຫຼະ ກໍເລີຍວ່າຢາກ ຖ້ານັ້ນກໍໃຫ້ອະນຸລັກໄວ້ ມີກໍອະນຸລັກໄວ້ນີ້. ຈະວ່າໃນເຂດທາງ ອັນນີ້ເມືອງຈຳພອນແນ່ນອນເນາະ ອັນນີ້ມັນ ຂຶ້ນກັບໄຊພູທອງບໍ່? ດິນນີ້ຈຳພອນ ປາກທາງເບື້ອງນັ້ນນະ ຈຳພອນ ໄຊພູທອງ ໄຊພູທອງ ສອງປາກທາງ ສອງປາກທາງຄົນລະເມືອງ ແຕ່ຄົນໄຊພູທອງ ພໍສະມະໂນພຸ້ນເດ້. ໂດຍ ອັນນັ້ນເນາະ ກະຈະວ່າສະເພາະໃນສອງເມືອງນີ້ ຈະວ່າມີໝ່ອງດຽວນີ້ຊ້ຳບໍ່ຈັກນີ້ເນາະ. ແມ່ນ ວ່າຢູ່ໃນແຂວງເຮົາ ສີ່ແຂວງພາກໃຕ້ເຮົານີ້ ມີແຕ່ໃນຫັ້ນເຮົາ ນັ້ນນະ ເຮົາບໍ່ໄດ້ວ່າເຮົາອັນນີ້ ມີໝ່ອງດຽວ ບໍ່ ເພາະວ່າທ່າແຂກກໍຈະ ທ່າແຂກກັບທາງພຸ້ນກໍແລ່ນມາພີ້ ຄັນວ່າຈຳປາສັກ ອັດຕະປື ເຂົາເຈົ້າມາພີ້ ຄັນວ່າຄົນລຸ້ນກ່ອນ ມີຊຸດກ່ອນຫັ້ນຢູ່ເມືອງຄົງ ລາວເຖົ້າແລ້ວ ປະຕູຫັ້ນນະ. ໂດຍ ແມ່ນ ລູກຫຼານເພິ່ນກໍບໍ່ຢາກໃຫ້ເຮັດ ມັນງານໜັກ ນອກຈາກລູກຫຼານສືບທອດຕໍ່ເນາະ ຈັ່ງຊິເຮັດໄດ້. ແມ່ນ ຄັນໃຈບໍ່ມັກອີ່ຫຼີນີ້ ໂອ້ຍ ຢູ່ບໍ່ໄດ້ແລ້ວ. ມັນເປັນງານລະອຽດເນາະ ງານລະອຽດ ແລ້ວກໍງານ ໃຊ້ແຮງ ເອີ ໃຊ້ແຮງ ງານລະອຽດ ແລ້ວກໍຄວາມອົດທົນວ່າຊັ້ນຊະ. ຄັນບໍ່ມັກດ້ານນີ້ແລ້ວມັນຄືຊິຢູ່ບໍ່ໄດ້. ໂດຍ ຄືແບບເຂົາເຈົ້າໄປເຮັດກ່ຽວກັບກໍ່ສ້າງຈັ່ງຊີ້ນະ ຄັນຄົນບໍ່ມັກເຮັດເຮືອນເຮັດຊານນີ້ ແມ່ນໆໆ ມັນກໍບໍ່ງາມເນາະ. ແມ່ນ ຢູ່ບໍ່ໄດ້ ກໍຊິວ່າ ຄັນໃຈບໍ່ມັກກັບມັນອີ່ຫຼີ ແບບຫຼໍ່ພະຫຼໍ່ອີ່ຫຍັງຄືກັນ. ໂດຍ ໃຈບໍ່ມັກແລ້ວຢູ່ບໍ່ໄດ້ແລ້ວ. ຊະເນາະ ອັນບ້ານຫຍັງເກາະນີ້ນະ? ບ້ານແຕ່ກີ້ນັ້ນ ບ້ານສີ່ແຍກສາຍລົມເຢັນ. ສີ່ແຍກສາຍລົມເຢັນ. ແມ່ນ ບ້ານກົກບ້ານເຄົ້າເລີຍນະ. ໂດຍ ພູຈະເກາະເດ້ເພິ່ນວ່າ. ແລະດຽວນີ້ເຂົາເຈົ້າມາໃສ່ລວມກັນເປັນບ້ານໂພສີແກ້ວ. ໂພສີແກ້ວແລ້ວຕອນນີ້ເນາະ ລວມໃສ່ກັບ ບ້ານໃນ. ອໍ ເພາະວ່າເຮົາມັນເປັນບ້ານນ້ອຍ. ໂພສີແກ້ວ ຄັນຊິເວົ້າກໍທາງແວ່ຕິດກັບພະທາດໂພນນີ້ແຫຼະເນາະ. ທາງແວ່ພະທາດໂພນ ໝ່ອງທີ່ເຮົາກາບສັກກາລະບູຊານີ້ແຫຼະພີ່ນ້ອງ ທີ່ພີ່ນ້ອງມາກາບມາໄຫວ້ເນາະ. ຢູ່ມານີ້ກໍຢູ່ຊ້າຍມືຊິເຫັນຢູ່ດອກ ຫໍກອງເພິ່ນໂຊ. ຖ້າເຮົາລົງມາແຕ່ທາງສະຫວັນ ທາງເຊໂນກະສັງເກດຊ້າຍມືເຫັນດອກ ທາງໄປຕິດກັນ. ໂອ້ຍເນາະ ເອົ້າ ກໍຖືວ່າມື້ນີ້ມາເອົາຄວາມຮູ້ ແລ້ວກໍມາຖ່າຍທຳໃຫ້ພີ່ນ້ອງເບິ່ງນຳກັນ. ໂດຍ ດຽວເຮົາຊິເອົາບົນແອັບເຈົ້າ ແລ້ວເຮົາຊິໂທໄປແຈ້ງທາງເຈົ້າພາບເພິ່ນ ແລ້ວກະດຽວໄດ້ຄຳຕອບເຮົາຊິແຈ້ງບອກອີກເນາະ ບໍ່ເກີນ ໂດຍ ມື້ນີ້ດອກເດີ. ໂດຍ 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 ເອົາ ມີແຕ່ວ່າເຮົາຂຶ້ນໄປຊົມວິວເບິ່ງນຳກັນອີກ ຈົບຢູ່ພຸ້ນເດີຊະພີ່ນ້ອງເນາະ. ໂດຍ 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 ໄປເນາະ. ຮ້ານກໍເປັນມາຍຸມາຍາຢູ່ ເນາະ. ຕົວນີ້ແລ້ວວ່າງເນາະ. ໂດຍ ຕົວນັ້ນຈອງແລ້ວຕົວນັ້ນເນາະ. ຕົວໃດ ອັນດຽວບໍ່? ວ່າງ ຕົວນີ້ວ່າງ ຕົວນີ້ວ່າງ ຕົວນັ້ນວ່າງເນາະ. ກວ້າງຍາວສ່ຳກັນເນາະ. ຕົວນີ້ຍາວແມັດ 4 ຕົວນີ້ສັ້ນກວ່າ. ເອີ ວ່າຢູ່ ນີ້ແມັດ 3 ຕົວນີ້ຄືສີປຸ້ງໆຊັ້ນເນາະ. ແມ່ນ ວ່າຢູ່. ໂອ້ ມັນຂີ້ຝຸ່ນຫຼາຍ. ອັນນີ້ຮຽບຮ້ອຍແລ້ວຕົວນີ້ເນາະ. ໂດຍ ລອງຕີເບິ່ງໄດ້ບໍ່ນີ້? ໄດ້ ໄດ້ ໄດ້. ມາລອງເບິ່ງກ່ອນພີ່ນ້ອງ. ໃສ່ຄ້ອນກອງເດ້ຈັນ. ໃສ່ຄ້ອນເຮົາຢູ່ໃສ? ແປັບດຽວເດີ ຫາຄ້ອນກ່ອນ. ຂະໜາດ ໃສ່ຄ້ອນນະຈັນ. ໂອ້ ມັນກໍໃຫຍ່ແຮງຢູ່ດອກເນາະ. ໂອ້ຍ ໂອ້ ອ່ະ ມາພີ່ນ້ອງເອີຍ ທົດສອບ ທົດສອບ ຈັ່ງຫັນເພນຳກັນລະມື້ນີ້. ຕີແຮງໂລດ. ເອົາແຮງໂລດເນາະ. ຕີໂລດ. ເບິ່ງຊ້າຍຊ້ຳ ອັນນີ້ບໍ່ເຄີຍຊ້ຳ ອັນນີ້. ຄັກຢູ່ບໍ່? ແໜ້ນຢູ່ບໍ່? ໄດ້ຢູ່ບໍ່? ຮະ? ເບິ່ງຫາ ຄັນເຮົາມີກ້ອງອັນນະ ເອີ ຄັນເຮົາມີກ້ອງໄມໂຄຣໂຟນແຫຼະ ມັນດັງຄືຢູ່ເຮົາຟັງ. ຄັນເຮົາໃສ່ອັນນັ້ນ ໂທລະສັບຖ່າຍຢ່າງດຽວຫັ້ນ ມັນດັງບໍ່ໄດ້ຄືກັນ. ຕາມກ້ອງເນາະ. ເອີ. ໂອ້ ສະເໜືອນເບິດທີບ. ຮະ? ຕີໂລດໜ່ວຍໃຫຍ່. ຕົວໃຫຍ່ກໍໄດ້ບໍ່? ຕີໂລດ ຕີໂລດ. ໂອ້ ມາຊະ. ຕີມັນເດີ ຕົວໃຫຍ່. ອັນນີ້ເຮົາເອົາໜັງອອກເນາະເພິ່ນ. ອໍ ເອົາເບື້ອງຂົນ ພໍດີຂ້ອຍຂັດອອກເດ້. ໂດຍ ໂອ້ຍ ນີ້ຄົນລະຢ່າງກັນເລີຍນີ້. ສະເໜືອນເນາະ. ໂອ້ ສຸດເລີຍຕົວນີ້ພີ່ນ້ອງ ຄົບຈົບທີດຽວເລີຍ. ໃຫຍ່ ສຽງເບສ ຄັນຊິເວົ້າກໍສັງກະສີນີ້ສະເໜືອນເລີຍ ສຸດຍອດເລີຍ. ຕົວນີ້ກໍລາຄາດຽວກັນ ຕົວນີ້ ເອີ ຢູ່ໃນຊຸດນີ້. ອັນນີ້ກໍມີເຈົ້າພາບແລ້ວບໍ່ຕົວນີ້? ຕົວນີ້ທ່າແຂກ. ວັນທີ 26. 26 ນີ້ພ້ອມສົ່ງເນາະ. ແມ່ນ. ເອົ້າ ຖ້າວ່າຢາກໄດ້ໃຫຍ່ກໍມີໜ່ວຍດຽວຕໍ່ຂ້າງວ່າງຫັ້ນເນາະ. ຍັງໜ່ວຍດຽວ ໜ່ວຍດຽວຫັ້ນ. ຫາບໍ່ມີໄມ້ເດືອນນັ້ນ. ຄັນດັງ ຄັນເຮົາເອົາຂົນອອກນອກຊີ້ ມັນດັງດີກວ່າກັນ. ພຽງແຕ່ວ່າເຂົາເຈົ້າບໍ່ມັກ ມັນດຳ. ໂດຍ ອັນນັ້ນ ອັນນີ້ເອົາຂົນອອກນອກອີກເນາະ. ແມ່ນ ຄືນີ້ເດ້ ເອົາປີ້ນຂະໜາດ ໜັກຂາດກວ່າກັນ. ເທັດ ໜຶ່ງ ສອງ ສາມ. ລອງໄປຕີມັນດູຫັ້ນ ຕົວນັ້ນນະ ຕົວໃຫຍ່ຕົວນັ້ນ. ຕົວນັ້ນບໍ່? ມາ ລອງເບິ່ງເດີພີ່ນ້ອງເອີຍ ເນາະ. ເຂົາວ່າສູ້ຕົວນັ້ນບໍ່ໄດ້ເດ້. ໂປ່ງມັນເນາະ ເນາະ. ຕີໂລດ ຂ້າງນີ້ກໍໄດ້ ມາຂ້າງນີ້ກໍໄດ້. ລອງນີ້ກໍໄດ້ເນາະ. ໂອ້ ສະເໜືອນບໍ່ທິ ມາຕີຂ້າງພີ້ ເນາະ. ມາ ນີ້ຄື ຫາກວ່າເພິ່ນດັງມ່ວນ ສູ້ຕົວນັ້ນບໍ່ໄດ້ເດ້. ແຕ່ວ່າຕົວນັ້ນຄືຢາກຫຶມໆໆ ຕົວນັ້ນເນາະ. ມັນດັງຍືດກວ່າກັນ. ເອີ ຕົວນັ້ນຊິເໜືອກວ່າເນາະ ແມ່ນ ຕຽງ ແຕ່ວ່າມ່ວນຄົນລະຢ່າງ. ແມ່ນ ແມ່ນຄົນລະຢ່າງ. ດີແທ້ໜ່ວຍໃຫຍ່ຊິແມ່ນ ເອົາຂົນອອກນອກ ມັນໃຫຍ່ແລ້ວ ຂົນອອກນອກແລ້ວມັນຊິເນັ້ນດີກວ່ານີ້ບໍ່? ແມ່ນ ເຮົາວ່າຢູ່ເນາະ ຕົວນັ້ນມັນເຫັນນິ້ມໆກວ່າເນາະ. ແມ່ນ ສັງເກດຕີນ ລອງຕີນ ຢາກແໜ້ນໆແບບໜຶ່ງນະ ແບບຄືແຂງກະລ່າງແບບໜຶ່ງເນາະ. ແມ່ນ ອັນນີ້ມັນກໍຊິວ່າ ມັນກໍຢາກຂາດໄວກວ່າຕົວນັ້ນເດ້. ຕົວນັ້ນເບື້ອງນອກພຸ້ນເດ້ ອັນນີ້ມັນເບື້ອງໃນ. ຖ້າເຮົາເອົາຕົວນີ້ມັນຂາດໄວເນາະ. ຂາດໄວກວ່າໝໍນັ້ນເດ້. ເອົາຂົນອອກນອກເນາະ ຄັນຊິວ່າກໍຕົວນັ້ນນະຊິ ເພາະຕົວນັ້ນມັນແຂງ ຕັ້ງແຕ່ມັນຍັງບໍ່ແມ່ນ ມັນຢູ່ເບື້ອງນອກ. ໂດຍ ໂອ້ຍ ສຸດເງິນ ບຽດໂດນແລ້ວນະນີ້ນະ. ຕີເບິ່ງດູຕົວນ້ອຍນະ. ອັນນີ້ບໍ່? ຕີໂລດ. ໄດ້ຢູ່ ອັນນີ້ກະ ມັນໄປຄົນລະອັນນີ້. ໄດ້ຢູ່ຕາມຂະໜາດນັ້ນແຫຼະ. ອັນນີ້ກະມ່ວນໄປອີກໜ້ອຍໜຶ່ງ ອັນນີ້ກະມ່ວນອີກໄປໜ້ອຍໜຶ່ງເນາະ. ຕົວນ້ອຍຕົວໃຫຍ່ ຄືວ່າແຫຼະ ສຽງເບສເນາະ. ຖ້າເຮົາວ່າຢາກສຸດກະຍົບ ມັນກະຕົວໃຫຍ່ນີ້ແຫຼະເນາະ. ແມ່ນ. ທັງໃຫຍ່ທັງເບິ່ງມັນກະດູດີ ຄືເວົ້າຫັ້ນແຫຼະ. ແຕ່ວ່າຖ້າ ມັນກະ ມັນມ່ວນໄປຄົນລະຢ່າງ ຄົນລະແບບ. ແມ່ນ. ອ່ະ ລອງເບິ່ງບໍ່? ຮະ? ມາຮອດກອງ ມາຮອດກອງ ບໍ່ໄດ້ຕີກອງເນາະ. ເອົາ ເອົາ ເຂົາໄປວັດບໍ່ໄດ້ຕີເດ້ແມ່ຍິງ. ບໍ່ໄດ້ຕີເດ້ແມ່ຍິງ ໄປວັດເພິ່ນບໍ່ໄດ້ໃຫ້ຕີເດ້. ເອົາເບິ່ງດູເດ້ ເອົາ ຮະ ຈັກໜ້ອຍ ຮະ. ໂອ້ ສ່ວນຫຼາຍພາໄປແຕ່ວັດເດ້. ແມ່ນ. ມື້ນີ້ພາມາເບິ່ງຫໍກອງ ມື້ນີ້ມາເບິ່ງຕົ້ນກຳເນີດເດ້. ແມ່ນ. ໂອ້ ສັງກະສີ ດັງນັ້ນ ໝໍນັ້ນກວ່າເນາະ. ແມ່ນ ຕົວນັ້ນແໜ້ນກວ່າ ແໜ້ນ ແໜ້ນແບບວ່າ ນິ້ມ ຕົວນັ້ນຊິຄັກກວ່າ. ຕົວນັ້ນມັນບໍ່ຢາກຍືດ. ໜ້າຈະເປັນນຳກັບຕົວນີ້ແຫຼະ ເຈົ້າເອົາມາ ຄືເຈົ້າວ່າຫັ້ນແຫຼະເນາະ. ແມ່ນ. ຕົວນີ້ມີສ່ວນ ກໍຊິບໍ່ເອົາອອກມາຫັ້ນເນາະ. ອັນນີ້ເຂົາເຈົ້າສັ່ງນະ ເຂົາເຈົ້າເອົາອອກມາໃຫ້ເພິ່ນ. ອໍ ອັນນັ້ນເຂົາເຈົ້າສັ່ງແບບນັ້ນເນາະ ຕາມລູກຄ້າເນາະ. ແມ່ນ ຕົວນີ້ເຂົາກໍວ່າຢາກເອົາເຂົ້າໃນຫັ້ນແຫຼະ ເຂົາກໍເລີຍບໍ່ໄດ້ຖາມເພິ່ນ ເຂົາກໍເລີຍເອົາມັນແນວນີ້ເລີຍຊະ. ຈັ່ງໃດເຂົາເຈົ້າບໍ່ມັກໜ້າມັນດຳຫັ້ນນະ. ໂດຍ ແມ່ນແຫຼະ ບາງຄົນກໍຕິໄດ້ເນາະ. ແມ່ນ. ບາງຄົນກໍວ່າ ໂອ້ຍ ມັນຫຍັງ ພໍດີຂ້ອຍນັ້ນ ເອົາອັນນ່າຂັດໆໆອອກເບິດລະ ຂົນມັນຫັ້ນນະ. ອັນນີ້ເອົາປີ້ນເຂົ້າໃນ ອັນນີ້ປີ້ນເຂົ້າໃນເບິດລະ ອັນນີ້ກໍປີ້ນເຂົ້າໃນເບິດ. ສີເນາະ ລາຍງາມ. ອັນນີ້ເຮົາຍັງບໍ່ລົງເຄືອບເງົາ. ຍັງຊິເຄືອບເງົາ ເຮົາລົງເຄືອບເງົາ ມັນຊິເປັນເຄືອບເງົາດອກ. ອັນນີ້ເຮົາທາໃສ່ອັນນີ້ ຖ້າມື້ກາວມື້ເພິ່ນຊິມາເອົາ ຈຶ່ງລົງເຄືອບເງົາໃຫ້ເພິ່ນ. ໂດຍ. ມັນສີມັນຈັ່ງບໍ່ຕາຍເດ້. ເອົາບໍ່ນ້ຳອ້ອຍ ບັດນີ້ເຮົາເວົ້າເຫິງເດ້ເນາະ ຈັກແກ້ວໜຶ່ງເນາະ ນ້ຳອ້ອຍຈັກແກ້ວໜຶ່ງເດີແມ່ຄ້າ. ນ້ຳອ້ອຍແດ່ ເນາະ. ໂອ້ໂຫ ໂຫດອີ່ຫຼໍອັນນີ້ ສະໜັ່ນຫວັ່ນໄຫວອີ່ຫຼໍອັນນີ້. ຕົວນີ້ແຫຼະນີ້ໂຫດ ເວີຍ. ສຽງນີ້ບໍ່ ສະໜັ່ນຫວັ່ນໄຫວເລີຍ. ດັງກັງວານເນາະ. ນະ ອັນນີ້ເຂົາເຈົ້າວ່າດັງກັງວານ. ສຽງຫຼັງກໍຈະແຫວກແນວໄປຄົນລະຢ່າງ ຄົນລະແນວ. ຄົນລະຢ່າງ ຢາກ ໂອ້ຍ ວ່າຊິຈົບແລ້ວກໍຍັງຮວນໄວ້ຢູ່ເດ້ພີ່ນ້ອງເອີຍ. ເບິ່ງອີກກ່ອນ ນີ້ກອງຫາງອັນນີ້ເນາະ. ແມ່ນ. ໜ່ວຍເທົ່າໃດກໍກອງຫາງນີ້? ຕົວນີ້ຈັກພັນຈັນ? ກອງຫາງເຮົານີ້ເທົ່າໃດກໍ? ຈານເທົ່າໃດ? 3,500. 3,500 ບາດ. ແມ່ນ. ເອົາໄປເປັນແພັກຄູ່ເລີຍ ຈະເປັນຫຍັງນີ້ເນາະ. ນີ້ກໍແມ່ນ ອັນນີ້ມັນເປັນຊົງບ້ານເຮົາ ມັນມີອີກຊົງໜຶ່ງ ຊົງຄືຈອກກິນວາຍກວ່າເຈົ້າຫັ້ນ. ອັນນັ້ນເປັນຊົງໄທເພິ່ນ. ໂອ້ ແຕ່ເຮົາບໍ່ໄດ້ເຮັດ ເຮົາເຮັດແຕ່ ມີແຕ່ຊົງບ້ານເຮົາ. ຊົງແບບບ້ານເຮົາອັນນີ້ເນາະ. ແມ່ນ. ອັນໃນນາມທີ່ເປັນຄົນສ້າງ ຢາກໃຫ້ຕົບໃຫ້ລອງໃຫ້ເບິ່ງແດ່. ອັນນີ້ມີແຕ່ເຮັດຊື່ໆ ຕົບບໍ່ເປັນ. ໂອ້ຍ ບໍ່ໄດ້ເດ້ ນີ້ຕ້ອງຕົບເປັນເດ້. ຕົວນີ້ລາ ບໍ່ໄດ້ເປັນໃດ ກອງແຕ່ລະໜ່ວຍນີ້ຕົບບໍ່ໄດ້ເປັນ. ໂອ້ ບໍ່ເປັນເວີຍ. ໂອ້ຍ ຍັງນີ້ ບໍ່ເປັນ ເຮັດເປັນແຕ່ຕົບບໍ່ໄດ້ອັນນີ້. ແມ່ນ. ກູກໍຕົບມ່ວນໆໄດ໋. ໂອ້ ກອງຫາງ. ແຕ່ວ່າສຽງດັງຄັກ ແໜ້ນເນາະ ດັງຫ້ອງ ສຽງແໜ້ນຄັກ. ເອົາ ພີ່ນ້ອງເອີຍເນາະ ອັນນີ້ເວົ້າທັງເລື່ອງສັດທາ ທັງກ່ຽວກັບສຽງກອງກັງວານໃນທາງສາສະໜາເນາະ. ແມ່ນ. ວັນນີ້ກະມາເບິ່ງມາຮັບມາຊົມນຳກັນ. ອັນນີ້ກະຊິ ຕົວນີ້ 3000 ຫຼື 2800. ມີຂ້ອງອັນນີ້ເນາະ ໜ້າ 60 ມີຫຼາຍຕາມຂະໜາດເນາະ. ແມ່ນ ຕົວນັ້ນໜ້າແມັດ. ໂດຍ ເນາະ ກະຍັງວ່າງໜ່ວຍໜຶ່ງ ໜ້າ 70 ຕົວໃຫຍ່ກະຍັງວ່າງອີກໜ່ວຍໜຶ່ງ. ຕົວ 70 ຍັງຫຼາຍຢູ່ ແຕ່ວ່າ ແຕ່ວ່າຍັງບໍ່ທັນໄດ້ເຈາະເນາະ ຊິຊ້ານະ ຕົວນັ້ນ. ແຕ່ເວົ້າເຖິງແລ້ວນີ້ ຕົວນີ້ແລ້ວເນາະ. ແມ່ນ ຍັງບໍ່ມີສັດທາ. ເອົາຊະເນາະ ດຽວຊິເອົາເບີໂທນຳເບີແອັບທາງອ້າຍເພິ່ນ ແລ້ວກະດຽວມາແຈ້ງພີ່ແຈ້ງນ້ອງນຳກັນອີກເນາະ. ມື້ນີ້ເຮົາມາຊົມມາເບິ່ງລາຄານຳກັນເນາະ. ໂດຍ ເອົາ ຂອບມຸກຂອບໃຈຫຼາຍໆເດີອ້າຍເດີເນາະ. ເຮັງໆ ປັງໆ ລ່ຳໆ ລວຍໆ ພີ່ນ້ອງເອີຍເນາະ. ສາທຸ ສ້າງກອງ ສ້າງສຽງກ້ອງກັງວານ ກໍຂໍໃຫ້ຄືເພິ່ນວ່າແດ່ເນາະ ໃຫ້ມັນດັງ ໂດຍ ກ້ອງກັງວານ. ໂດຍ ສ້າງຫຍັງປຸກຫຍັງກໍຂໍໃຫ້ຂຶ້ນ ພີ່ນ້ອງເອີຍ. ມາມື້ນີ້ກໍນີ້ແຫຼະ ຕາມຄຳທາງຜູ້ໃຫຍ່ເພິ່ນມອບໝາຍມາໃຫ້ເນາະ. ໄປເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບໄດ້ຊົມນຳກັນເນາະ. ມື້ນີ້ກໍເວົ້າເລື່ອງໃນສັດທາເຫຼື້ອມໃສຈາກທາງຜູ້ທີ່ຈະເປັນເຈົ້າພາບເນາະ ພີ່ນ້ອງເນາະ. ເອົາ ຕິດຕາມຂັ້ນຕອນຕໍ່ໄປວ່າຊິມີຫຍັງເກີດຂຶ້ນເນາະ ພີ່ນ້ອງເນາະ. ມື້ນີ້ລາໄປກ່ອນເນາະ ທົດສອບໄຫຼ ເຫື່ອໄຫຼໃກ້ຍ້ອຍ. ບາຍບາຍ ພີ່ນ້ອງເດີ ສະບາຍດີເນາະ.